ປາດໂທ້ ໃສເບິ່ງຫັ້ນ. ໂອ້ ຍັງເຂົ້າຢຽບບໍ່ໄດ້ເນາະ ຍັງ ເພິ່ນຫາກະສາບໃໝ່. ໂອ້ ນີ້ເດ້ພີ່ນ້ອງເນາະ ເພິ່ນຕັ້ງໂຖສົ່ງໂຖສ້ວມຮຽບຮ້ອຍ. ປາດໂທ້ ໝ່ອງນ້ຳ ໝ່ອງເຮົາອາບນ້ຳນີ້ມັນໄຫຼລົງພຸ້ນເນາະ. ໂດຍ. ຄັກໆໆ ພີ່ນ້ອງເອີຍ ຄັກຫຼາຍ ນີ້. ໂອ້ ມືດອື້ຄືບາດນີ້. ໂອ້ຍ ຝົນຕົກຝົນດິນຟ້າຮ້ອງແລ່ນລົງມາດີຢູ່ນີ້ບາດນີ້ເນາະ. ໂດຍ. ໂອ້ ໂອ້ ປາຄໍ່ ປາ ໂຕບັກໃຫຍ່ໜຶ່ງພີ່ນ້ອງເອີຍ. ອັນ ມັນເຫ່ຍຢູ່ນຳທາງບໍ່? ໂອ້ ໂອ້ ໝານເດີມື້ນີ້ຊັ້ນເນາະ ຖືກທັງ ຖືກເລກ ອັນ ນັບເງິນກ່ອນ. ມື້ນີ້ກໍມາຈ່າຍໃຫ້ສ່ວນຂອງຫ້ອງນ້ຳ ອ້າຍຜົມຫງອກເພິ່ນມື້ນີ້ເນາະ. ອັນຊື່ນີ້ໃດກໍອ້າຍເຈົ້ານະ? ອາເກືອງເນາະ. ອ້າຍອາເກືອງ ພີ່ນ້ອງເອີຍເນາະ. ຊື່ເພິ່ນນະ ແຕ່ບໍ່ຈັນເອີ້ນດິນຊື່ໆດອກ ພີ່ນ້ອງນະເນາະ. ເອົາ ສ້າງເດີ ເອົາ ນັບເບິ່ງຢູ່ຫັ້ນ ນັບເບິ່ງ ຄົບຢູ່ບໍ່ ພີ່ນ້ອງເນາະ. ໜຶ່ງ ສອງ ໂອເຄ ອັນນີ້ໂຕປາຍມັນ ໂຕນີ້ເນາະ. ເອົາປັນກັນກິນເດີ ຂະໜົມເດີ. ໂດຍ. ເປັນການຄຽດ ພໍດີແລ້ວ ໃຫ້ນ້ອງເພິ່ນເຝົ້າຖ້າເດີ. ໂດຍ. ອັນຈຸກມັນຍັງຢູ່ລະວ່າ ອັນວ່າຈຸກນົມນະ? ບໍ່ມີ. ເອົ້າ ຊິເຮັດໃຫ້ເພິ່ນກິນໄດ້ຊັ້ນ. ເສຍລະ ທ້ອງຕະຫຼອດເລີຍ ເປັນການຄຽດ. ສຳເລັດຮຽບຮ້ອຍເນາະ ສຳລັບຫ້ອງນ້ຳທາງອ້າຍຜົມຫງອກເຮົາ ພີ່ນ້ອງເອີຍເນາະ. ປາດໂທ້ ລຳອຸ້ມທຸ່ມຢູ່ ເພິ່ນຫາກະສາບແລ້ວເດ້ນີ້ ຕາມເບິ່ງເນາະ. ປາດໂທ້ ໃສ່ຝາເຊີລົງເຊີລ່າຢ່າງດີ ພີ່ນ້ອງເອີຍເນາະ. ງົດງາມຄັກບາດນີ້ເນາະ ອ້າຍເນາະ. ໂອ້ ພີ້ ທາງເຈົ້າຂອງເພິ່ນກໍລູບໄລ້ລູບໄລ້ຢູ່ ພີ່ນ້ອງເອີຍເນາະ. ປາດໂທ້ ໃສ່ອັນເຂົ້າທົດລອງແລ້ວບໍ່ອ້າຍ? ເຂົ້າທົດສອບເບິ່ງແລ້ວບໍ່? ຍັງຢູ່ບໍ່? ຍັງບໍ່ໄດ້ເຂົ້າບໍ່? ໂອ້ຍ ກໍແລ້ວກິນ ຫາກັນແລ້ວກິນນີ້. ສະບາຍດີອັນປ້າລຸງເພິ່ນກ່ອນເນາະ. ສະບາຍດີເດີອ້າຍເດີເນາະ. ໂອ້ ແລ້ວແລ້ວ ພີ່ນ້ອງເອີຍ ຫ້ອງນ້ຳເນາະ ປຶບ ຍັງແໜ້ນຢູ່ເນາະ. ປາດໂທ້ ໃສ່ເບິ່ງຫັ້ນ. ໂອ້ ຍັງເຂົ້າຢຽບບໍ່ໄດ້ເນາະ ຍັງ ເພິ່ນຫາກະສາບໃໝ່. ໂອ້ ນີ້ເດ້ພີ່ນ້ອງເອີຍເນາະ ເພິ່ນຕັ້ງໂຖສົ່ງໂຖສ້ວມຮຽບຮ້ອຍ. ປາດໂທ້ ໝ່ອງນ້ຳ ໝ່ອງເຮົາອາບນ້ຳນີ້ມັນໄຫຼລົງພຸ້ນເນາະ. ໂດຍ. ຄັກໆໆ ພີ່ນ້ອງເອີຍ ຄັກຫຼາຍ ນີ້. ໂອ້ ມືດອື້ຄືບາດນີ້. ໂອ້ຍ ຝົນຕົກຝົນດິນຟ້າຮ້ອງແລ່ນລົງມາດີຢູ່ນີ້ບາດນີ້ເນາະ. ໂດຍ. ງາມໆ ພີ່ນ້ອງເອີຍ. ໃຫ້ມັນແຂງຊະກ່ອນ ຈັ່ງໃຫ້ອ້າຍເພິ່ນລ້າງທຳຄວາມສະອາດເນາະ. ອັນນີ້ຍັງເປື້ອນຮູບ ອັນນ່າ ປູນຮູບຫຍັງຢູ່ ພີ່ນ້ອງເອີຍ. ບໍ່ໄດ້ທາສີເດີພີ່ນ້ອງເດີເນາະ ມີແຕ່ໄດ້ ອັນນ່າ ບໍ່ໄດ້ທາສີເນາະ. ອັນນີ້ອັນ ອ້າຍອັນອັດແລ້ວບໍ່ນີ້? ເພິ່ນກອຍປູນໃສ່ແລ້ວບໍ່? ຢ້ານເດັກນ້ອຍ ຢ້ານງົວ ຢ້ານຫຍັງຕົກລົງຫັ້ນດອກ. ໂອ້ ເປັນຫຍັງເນາະ. ເນາະ ຄັກແລ້ວບາດນີ້ເນາະ. ໂອ້ ເພິ່ນເຮັດໃຫ້ຄັກອີ່ຫຼີ. ໂອ້ ແຂງບາດນີ້ພີ່ນ້ອງເອີຍ. ເປັນຫຍັງເນາະ. ນ້ຳມັນ ອາບນ້ຳນີ້ລົງມາພີ້ບໍ່ບາດນີ້? ໂດຍ ໂດຍ. ປາດ ລາວຂຸດໂຄ້ງລົງໄປພຸ້ນເນາະ. ລົງໄປພຸ້ນ ຢ້ານຖືກເຮືອນນ້ອງງາມເພິ່ນ ເພິ່ນບໍ່ໃຫ້ໄປທາງນະ. ໃຫ້ມາພີ້ບາດຊັ້ນພີ່ນ້ອງເອີຍ. ເນາະ ດຽວຈັ່ງລ້າງເບິ່ງບາດນີ້ ໃຫ້ອ້າຍເພິ່ນທົດສອບອັນລ້າງເບິ່ງເນາະ. ອັນນີ້ກໍຊື້ລົບອັນນັ້ນມາໃຫ້ກັບເຈືອຢູ່ ແຕ່ວ່າອັນອ້າຍເພິ່ນປາດອອກເນາະ. ແຕ່ພໍດີບໍ່ໄມ້ອ້າຍ? ຜາໄມ້ເຊີລ່າພໍດີບໍ່? ພໍດີເບິດເນາະ. ເອົາ ຕອນນີ້ທາງບ່າວຈັນກຳລັງໂທນັດຊ່າງເພິ່ນມາ ອັນນ່າ ເອົາເງິນພີ່ນ້ອງເອີຍເນາະ ເງິນຄ່າຊ່າງນີ້ແຫຼະເນາະ ໃຫ້ຈ່າຍໄປໃຫ້ມັນແລ້ວກ່ອນວ່າຊັ້ນຊະພີ່ນ້ອງ ເປັນທີລະຢ່າງທີລະຢ່າງ ແລະມື້ຕໍ່ມາລະຊິໃຫ້ເພິ່ນໄປເຮັດໃຫ້ນ້ອງ ນ້ຳເຜິ້ງເພິ່ນຫັ້ນ ພີ່ນ້ອງເອີຍເນາະ. ນີ້ຊ່າງເພິ່ນມາແລ້ວ ພີ່ນ້ອງເອີຍເນາະ. ໂອ້ ແລ້ວແຕ່ດົນເຕີບແລ້ວບໍ່ອ້າຍນີ້? ແຕ່ 9 ໂມງ. ໂອ້ ແຕ່ 9 ໂມງເຊົ້າພຸ້ນຕິ. ໂທ້ ພີ່ນ້ອງເອີຍ ເຮັດໄດ້ຫຍັງມາກີ້ນີ້? ໄດ້ປາ. ຫ້ວຍ ປາອັນໃຜມາເຮັດອັນເຮຍເນາະ. ໂອ້ຍ ນີ້ແຫຼະເຂົາວ່າຕຳຂີ້ບັກຕົດຈັງ. ໂອ້ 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 ປາຄໍ່ ປາຄໍ່ ປາໂຕບັກໃຫຍ່ໜຶ່ງ ພີ່ນ້ອງເອີຍ. ອັນເຮຍຢູ່ນຳທາງບໍ່? ໂອ້ ໂອ້ ໝານເດີມື້ນີ້ຊັ້ນເນາະ ຖືກທັງ ຖືກເລກ ອັນ ໄດ້ເງິນຄ່າຊ່າງອີກມື້ນີ້ ພີ່ນ້ອງເອີຍ ໄດ້ປາອີກ. ໂອ້ຍ ຈັກວ່າເລກປາຄໍ່ໄປຈັກມື້ແລງເນາະ. ເລກປາໃຫຍ່. ເລກປາແກງແທ້ໆແຫຼະມື້ແລງນີ້. ໂອ້ ລາວໄດ້ອັນ ໄດ້ເກັບປາໂຕບັກໃຫຍ່ ພີ່ນ້ອງເອີຍ. ໃສ່ໆ ມາ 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 ມາຊັ້ນ ມານັ່ງ ມານັ່ງພີ້ກ່ອນ. ດຽວມາຈ່າຍເງິນໃຫ້ທາງອັນຊ່າງເພິ່ນກ່ອນ ພີ່ນ້ອງເອີຍເນາະ. ໂທ້ ມັນຍັງນັ້ນຢູ່ ມັນຍັງບໍ່ແຫ້ງເນາະ. ໂອ້ ໃຜເດ້ເຮັດເຮຍເນາະ ພີ່ນ້ອງເນາະ. ໄປ ມາເນາະ ມານັ່ງລົງຢູ່ນີ້ແຫຼະ ພີ່ນ້ອງເອີຍ. ມາຈ່າຍຄ່າເສຍຫາຍໃຫ້ເພິ່ນກ່ອນມື້ນີ້ເນາະ ທີມຊ່າງເພິ່ນ. ເອົາ ນັ່ງ ນັ່ງ ຫຍັບມາພີ້ອີກກໍໄດ້ອ້າຍ. ເອົາ ມານັ່ງຮຽງກັນ ອັນ ອ້າຍເອີຍ ອ້າຍ. ດຽວມື້ອື່ນນັ້ນ ເຮົາຊິສັ່ງພວກດິນບລັອກເນາະ ປູນ ກັບນີ້ແຫຼະ ພີ່ນ້ອງເອີຍ ເປັນພວກບົງກົງບົງກົບມາເຮືອນຫຼັງນີ້ເດີ. ເຮັດຕໍ່ເລີຍ ບ້ານນ້ອງອັນວ່ານ້ຳເຜິ້ງເພິ່ນນີ້ເນາະ. ເຮັດອັນວ່າອີກຫຼັງໜຶ່ງຢູ່ຫັ້ນ ເຮັດເປັນທີລະຫຼັງກ່ອນ ພີ່ນ້ອງເອີຍ. ແມ່ເພິ່ນວ່າເອົາໄປທີລະຫຼັງວ່າຊັ້ນ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ໂອ້ ຂອບອົກຂອບໃຈທາງທີມຊ່າງເພິ່ນຫຼາຍໆເນາະ. ຍັງຊິມີງານໜ້າອີກຢູ່ເນາະ. ໄດ້ເຮັດຈັກຄົນບາດນີ້ມາ? ຊ່າງຮຽມບໍ່ໄດ້ມາບໍ່ ຊ່າງຮຽມ? ລາວຍັງຂົນໄມ້ໃສ່ລົດໄຖ. ໂອ້ ລາວໂທຫາວ່າອັນນັ້ນ ເພິ່ນອັນໃດໃສ່ລົດ ເພິ່ນເຮັດເຮືອນລົດໄຖ. ເອົາ ພີ່ນ້ອງເອີຍເນາະ ໃຫ້ຊ່າງເພິ່ນນັບເງິນກ່ອນ. ມື້ນີ້ກໍມາຈ່າຍໃຫ້ສ່ວນຂອງຫ້ອງນ້ຳ ອ້າຍຜົມຫງອກເພິ່ນມື້ນີ້ເນາະ. ອັນຊື່ນີ້ໃດກໍອ້າຍເຈົ້ານະ? ອາເກືອງເນາະ. ອ້າຍອາເກືອງ ພີ່ນ້ອງເອີຍເນາະ. ຊື່ເພິ່ນນະ ແຕ່ວ່າຈັນເອີ້ນດິນຊື່ໆດອກ ພີ່ນ້ອງນະເນາະ. ເອົາ ຊ່າງເດີ. ເອົາ ນັບເບິ່ງຢູ່ ນັບເບິ່ງ ຄົບຢູ່ບໍ່ ພີ່ນ້ອງເອີຍເນາະ. ໜຶ່ງ ສອງ ໂອເຄ ອັນນີ້ໂຕປາຍມັນ ໂຕນີ້ເນາະ. ນັບເບິ່ງເດີ 3,500,000 ພີ່ນ້ອງເອີຍເນາະ. ເພິ່ນກະລົດໃຫ້ຢູ່ ຊ່າງກະໄດ້ ທີມເພິ່ນ ປົກກະຕິກະຖ້າເປັນທັງຂຸດທັງຫຍັງນັ້ນ 4,500,000 ເນາະ ເຈົ້າເຮັດແຕ່ເກົ່າເນາະ. ແຕ່ວ່ານີ້ເພິ່ນບໍ່ໄດ້ຂຸດເດ້ ບໍ່ໄດ້ຂຸດ ແລ້ວກະເຮັດຂະໜາດນ້ອຍລົງເນາະ ມັນກະຖືກລົງແດ່ວ່າຊັ້ນຊະ. ປະມານຈັກມື້ກໍເຮັດນີ້? ຄັນວ່າປະມານສີ່ມື້ ສີ່ມື້ໜຶ່ງ ພີ່ນ້ອງເອີຍເນາະ. ຄົບໄດ້ສາມມື້. ໂອ້ ເນາະ ຊ່ຳລະມື້ລະລ້ານເນາະ. ສາມສີ່ມື້ ເຮັດງານໄດ້ມື້ລະລ້ານ ພີ່ນ້ອງເອີຍເນາະ. ໂອ້ ຄັກຢູ່ເດ້ນີ້ເນາະ. ເອົາ ຈ່າຍຮຽບຮ້ອຍແລ້ວ ກະມີແຕ່ນັ້ນແຫຼະ ພີ່ນ້ອງເອີຍເນາະ. ດິນດອນຕອນຫຍັງມັນເຫຼືອມັນຫຍັງກະຢ່າຟ້າວໃຫ້ເດັກນ້ອຍສະເດີເນາະ. ດຽວຊິໃຫ້ໄປເຮັດທາງຂອງນ້ອງເພິ່ນຕື່ມ. ມີແຕ່ຊິຊື້ວົງກົບ ບານ ຍັງອັນວ່າເງິນຊິຈຸມເຈົ້າອອກກ່ອນອີກເນາະ. ມາ ມາ ໄລ່ມາໝູ່ ໃຫ້ເບິ່ງ ຕະປູ 10,000 ລັອກ 40 ທໍ່ຮ້ອຍ 150,000 ຂອງງໍ 100,000 ສອງອັນ ຄັບ 40 ກາວ 20,000 ແລ້ວກໍງວງຈັບປະຕູ 50 ແລະ ບ່າວຮຽມເອົາຊີມັງ ສອງເປົາ ສອງເປົາ ສອງສອບນະ ສອບໜຶ່ງ 110,000 ໂດຍ. ແລ້ວກໍລວມເປັນ 220,000 ລວມທັງໝົດ 680,000 680,000 ໂອ້ ເງິນພໍຢູ່ບໍ່ເນາະບາດນີ້ພີ່ນ້ອງເອີຍເນາະ ເນາະ ເບິດຕູດເດ້ນີ້ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ 600,000 700,000 ເນາະ ເອົາ ໃຫ້ 700,000 ເລີຍ ຄ່ານ້ຳມັນເດີເນາະ ພີ່ນ້ອງເອີຍ ໃຫ້ຊ່າງເພິ່ນຊື້ອັນນັ້ນມາໃຫ້ ເພາະວ່າບ່າວຈັນຊື້ມາບໍ່ຄົບ ເປັນບານພັບເນາະ ເປັນງວງຈັບ ແລ້ວກໍອັນນ່າ ຂໍ້ງໍ ທໍ່ PVC ພີ່ນ້ອງເອີຍ ແລ້ວກໍ ເຫຼືອແລ້ວກໍໃສ່ອັນນັ້ນອີກ ໂຕນີ້ ແມ່ນ ຍັງພໍດີແລ້ວໂຕນັ້ນ ເພາະວ່າບໍ່ໄດ້ເອົາໄກໂຕນັ້ນພີ່ນ້ອງ ໄດ້ສອງຫ້ອງ ໄດ້ສອງຫຼັງ ເອົາ ນີ້ແຫຼະພີ່ນ້ອງ ສຸດທ້າຍ ທ້າຍສຸດນີ້ກໍມີແຕ່ໃຫ້ທາງອັນ ກວດກາ ອາເກິງ ອ້າຍອາເກິງເພິ່ນເນາະ ຂອບມົກຂອບໃຈແມ່ເພິ່ນແດ່ເນາະ ແມ່ເພິ່ນຊື່ແມ່ວັນ ສຸລິເພັດເດີ ຢູ່ທາງຝຣັ່ງເສດພຸ້ນເດີເນາະ ເອົາ ອວຍພອນອວຍໄຊໃຫ້ເພິ່ນແດ່ ອວຍພອນໃຫ້ ຢູ່ດີມີແຮງ ຢູ່ດີມີແຮງ ໂດຍ ໃຫ້ລ່ຳໃຫ້ລວຍໂຕນີ້ຕໍ່ໄປ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ ກວ່າໃຫ້ໄດ້ກວ່າໂຕນີ້ອີກ ນີ້ ໂດຍ ຊ່ວຍເຮົາ ໂດຍ ຊ່ວຍເຮົາຄົນທຸກຄົນຍາກ ເຮືອນຢູ່ບໍ່ໄດ້ ໄກ່ລ້ຽງບໍ່ມີ ບາດນີ້ກໍເຮົາກໍດີໃຈ ໂດຍ ເອີຍ ຊ່ວຍ ອ້າວເນາະ ຂອບໃຈຫຼາຍໆເນາະ ຢູ່ດີມີແຮງເດີເນາະ ຢູ່ດີມີແຮງ ເອົາ ພີ່ນ້ອງເອີຍ ຄຳວ່າຢາກເຮັດໜອງປາກໍມີແຕ່ຂຸດເດີພໍ່ເດີ ໂດຍ ໂດຍ ຂຸດ ເພິ່ນຊິເຮັດໃຫ້ ໂດຍ ໂດຍ ເນາະ ຄຳວ່າຢາກເຮັດໜອງປາຄືນ້ອງງາມເພິ່ນວ່າຊັ້ນ ໂດຍ ໂດຍ ເນາະ ໂອ້ຍ ເອົາ ໂດຍ ຮຽບຮ້ອຍມື້ນີ້ພີ່ນ້ອງເອີຍເນາະ ໂດຍ ສຳເລັດ ສຳເລັດຮຽບຮ້ອຍ ເອົາ ໂອ້ ໝານເດີມື້ນີ້ພີ່ນ້ອງເອີຍເນາະ ມາຮັບເງິນຄ່າແຮງ ໄດ້ທັງປູທັງປາເນາະ ໂອ້ ສຳເລັດຮຽບຮ້ອຍພີ່ນ້ອງເອີຍ 50,000 ກະຖືວ່າຖືກຫຼັກອະນາໄມແລ້ວບາດນີ້ພີ່ນ້ອງເອີຍເນາະ ມີຫ້ອງນ້ຳຫ້ອງທ່າ ກະຫາກະໄດ້ສາມຄອບຄົວເນາະ ສີ່ຄອບຄົວ ຍັງອີກສາມບາດນີ້ພີ່ນ້ອງເອີຍເນາະ ຍັງສາມຄອບຄົວ ຍັງອ້າຍອາເກິງນີ້ເນາະ ໂດຍ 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 ເອົາ ດຽວມື້ອື່ນຈັ່ງວ່າກັນໃໝ່ເດີ ມື້ອື່ນນີ້ໜ້າຊິໃຫ້ເພິ່ນມາສົ່ງ ໜ້າຊິເປັນມື້ຮືຈັ່ງມາເຮັດເນາະ ມື້ອື່ນນີ້ເອົາຖ້າອຸປະກອນກ່ອນ ຊ່າງເພິ່ນບໍ່ມາພີ່ນ້ອງເອີຍ ເພິ່ນບໍ່ມາສົ່ງເນາະ ເນາະ ກະສຳເລັດເປັນທີ່ຮຽບຮ້ອຍເນາະ ງົດງາມພີ່ນ້ອງເອີຍ ເພິ່ນເຮັດໃຫ້ເນາະ ກະຄັກແນ່ ກະເພິ່ນມອງເຫັນໃຫ້ຖືກຫຼັກອະນາໄມກ່ອນວ່າຊັ້ນຊະເນາະ ແມ່ເພິ່ນຊ່ອຍຖືກຈຸດໄດ້ລະພີ່ນ້ອງເອີຍເນາະ ບໍ່ໃຫ້ຖ່າຍຊະຊາຍ ຍາມອັນນັ້ນວ່າຊັ້ນຊະພີ່ນ້ອງເອີຍ ອັນນັ້ນກໍເປັນປ່າຜັກເນົ່າອັນນັ້ນພີ່ນ້ອງເອີຍເນາະ ຜັກຂະເນາະ ເອົາ ສຳເລັດພີ່ນ້ອງເອີຍເນາະ ມູນຄ່າທີ່ເຮັດນີ້ໄປກໍຫຼາຍຄູ່ຫຼາຍຄົນເພິ່ນກໍວ່າແພງພີ່ນ້ອງເອີຍເນາະ ປະມານ 20,000 ກວ່າບາດເນາະ 10 ກວ່າລ້ານພີ່ນ້ອງເອີຍເນາະ ປະມານ 20,000 ໜ້ອຍໆເນາະ ປົກກະຕິທີ່ເຮົາເຮັດໃຫ້ເຂົານ້ອງຫົວນ້ອງສອນ ອັນນັ້ນມັນເກືອບ 30,000 ບາດພຸ້ນເດ້ເນາະ ອັນນີ້ເຮົາເຮັດນ້ອຍລົງເນາະ ກໍຖືວ່າປະຢັດລົງໄດ້ເຕີບພີ່ນ້ອງເອີຍເນາະ ຄ່າສ້າງນີ້ກໍ 3 ລ້ານ 5 ບ່າວຈັນຊື້ແຮ່ຊື້ຊາຍ 7 ລ້ານເນາະ ກໍປະມານ 12 13 ລ້ານພີ່ນ້ອງເອີຍເນາະ ແລ້ວກໍຊື້ສັງກະສົງກະສີ ຊື້ໄມ້ຊື້ຕອກຫຍັງອີກເນາະ ກະລວມໆແລ້ວປະມານ 13 14 ລ້ານນະພີ່ນ້ອງ 14 ລ້ານ ກະຄູນເບິ່ງພີ່ນ້ອງເອີຍ ເປັນເງິນບາດເທົ່າໃດເນາະ 14 ລ້ານ ກໍປະມານ 20,000 ໜ້ອຍໆເນາະພີ່ນ້ອງເນາະ 21,000 22,000 ນີ້ແຫຼະ ກໍທຳມະດາ ເຮັດຫ້ອງນ້ຳມັນກໍບໍ່ແມ່ນຖືກໆເດ້ພີ່ນ້ອງເອີຍເນາະ ອຸປະກອນຄຸມື້ນີ້ມັນແຮງແພງຊ້ຳ ປາໂທ້ ບໍ່ແມ່ນຂອງງ່າຍພີ່ນ້ອງເອີຍ ເອົາ ມີແຕ່ຊິເມືອປະເດີບາດນີ້ເດີ. ອ້າຍເດີ. ນ້ອງງາມເພິ່ນ ພີ່ນ້ອງເອີຍເນາະ. ນ້ອງງາມ ແມ່ເພິ່ນບອກວ່າໃຫ້ເປັ່ງນ້ຳໃສ່ອີກເດີ ທັງສອງອັນເລີຍ. ເປັ່ງໃສ່ ເປັ່ງໃສ່ເທື່ອລະໜ້ອຍເອົາ. ເປັ່ງໄວ້ໃຫ້ນ້ຳມັນເຢັນ ໃຫ້ນ້ຳມັນບໍ່ເຄັມ. ດຽວມາລອບໜ້າອ້າຍຊິເອົາປາມາໃຫ້ເນາະ. ໄປພໍ້ຜັກອັນຄືເຈົ້າເອົາມານັ້ນກໍເອົາມາໃສ່ອີກໂລດເດີ. ໃຫ້ມັນເຕັມໂລດໜອງຫັ້ນ. ເບິ່ງນະປະດາສະເລ. ມັກເຈົ້າ ມັກກະນະຮອນກະກະມວຍກະໂລກະນະ. ດຶງມາ ດຶງມາໃສ່ຫຼາຍໆ. ຜັກ ຍິງສະເລອາກິຕະເລງຮຽນ ຕະເລງຮຽນເຮົາມາໄງເບິ່ງ ຕະເລງຮຽນເຮົາກໍເບິ່ງຈະໄອ້ກິວເບິ່ງດາກັດລົງ ເບິ່ງດາແທດນະ ເບິ່ງດານະ ເບິ່ງດາ ບັດກາ ເບິ່ງດາແທດ ເບິ່ງດາ ເບິ່ງມາໄງ. ທັງອັນນ່າແມ່ນ້ອງທິງເດ້ ບໍ່ຢາກເຮັດ ບໍ່ຢາກລ້ຽງບໍ່ປາ? ເຮົາຈະລ້ຽງມາ ຖາມມາທັກ. ຢາກລ້ຽງແລ້ວຂຸດເດີ. ດຽວແມ່ເພິ່ນຊິຈ້າງຊ່າງໄປກໍ່ໃຫ້ເດີ. ໂດຍ ເນາະ ຂຸດ ອັນຄືນ້ອງງາມນີ້ແຫຼະ ຢາກໄດ້ແລ້ວຂຸດເອົາ. ໃຜກໍຢາກເບິ່ງນ້ອງງາມກ່ອນເນາະ. ມັນຊິໄດ້ກິນບໍ່ ມັນຊິໃຫຍ່ບໍ່ເນາະ. ໂອ້ຍ ມັນກໍໄດ້ແຫຼະ ມັນບໍ່ຮົ່ວ ມັນບໍ່ຫຍັງກໍໄດ້ແລ້ວແຫຼະ ພີ່ນ້ອງເອີຍເນາະ. ລອບໜ້າຊິຊື້ມາໃຫ້ເດີ ປາ. ລອບນີ້ຍັງບໍ່ທັນໄດ້ກັບບ້ານ ພີ່ນ້ອງເອີຍ. ປານັ້ນມັນຢູ່ບ້ານພຸ້ນເນາະ ບັດຂຶ້ນມາລອບໜ້າພຸ້ນແຫຼະ ຊິເອົາມາໃຫ້ເນາະ. ແມ່ນ້ອງອັນຫົວຫຍອງເພິ່ນບອກແລ້ວ ພີ່ນ້ອງເນາະ ບໍ່ມີຜູ້ຢູ່ເຮືອນ. ຈັກໜ້ອຍນີ້ກ່ຽວເຂົ້າ ໄປດຳນາ. ຕ້ອງໄປດຳນາຮັບຈ້າງ ບໍ່ມີຜູ້ເຝົ້າເນາະ. ບໍ່ມີຜູ້ເຝົ້າ. ເຝົ້າກໍມາໝົດ. ໃສສະນ້ອງຫົວຫຍອງເພິ່ນໄປໃສຄູ່ມື້ນີ້ ຢູ່ເຮືອນບໍ່? ລາວໄປຫາໜໍ່ໄມ້ມື້ນີ້ພຸ້ນ. ໄປພຸ້ນບໍ່ໄດ້ ຕົກແລ້ວໜໍ່ໄມ້. ໂອ້ຍ ຂາຍບໍ່ຕົກ ຂາຍບໍ່ອອກແລ້ວມື້ນີ້ຕິ. ຂາຍບໍ່ອອກ ແລ້ວ ຄຳວ່າຈັນເມືອ ຍັງວ່າວ່າຈັນຊິຊື້ເມືອເນາະ. ມື້ນີ້ຍັງບໍ່ໄດ້ເມືອ ເບິດມື້ເມືອພຸ້ນແຫຼະ ຊິຊື້ເມືອຊ່ອຍເດີ. ໂດຍ. ເບິດມື້ເມືອສາກ່ອນ ພີ່ນ້ອງເອີຍເນາະ. ເອົາມາ ເມືອບໍ່? ຍັງຢູ່ ຍັງບໍ່ທັນເມືອ ຍັງບໍ່ທັນເມືອ ຍັງອີກອັນວ່າສອງມື້ສາມມື້ຊິເມືອ. ຢູ່ນຳເມຍສອງມື້ ເມຍເວົ້າອີກ ເນາະ. ມັນຈະດີ ຍັງເມຍຮ້າຍຢູ່ນີ້. ເມຍຮ້າຍ ແຕ່ວ່າ ໂອ້ຍ ບໍ່ຈັນເມືອໄດ້ສອງມື້ກໍຂຶ້ນໄປອີກ. ເມຍລາວຮ້າຍນະ ເມຍລາວຮ້າຍຢູ່ໄດ໋ຫັ້ນ ພີ່ນ້ອງເອີຍເນາະ. ຍັງຖົງໜຶ່ງລະໄມ້ຫາ ເຈົ້າເກັບ ເກັບຕົ້ມ. ໂອ້ຍ ຢ່າດອກ ບັດມື້ເມືອກ່ອນ ບໍ່ເປັນຫຍັງດອກ. ກໍຢ່າຕົ້ມຫ້ອງຜັກ. ອັນມີຢູ່ ເຫັນໝູ່ເພິ່ນຕົ້ມຢູ່ ເພາະວ່າເພິ່ນຊື້ຊ່ອຍຄົນນຳທາງ. ບໍ່ມີເຈີ ເອົາໄວ້ຕົ້ມ. ໂອ້ ບໍ່ເປັນຫຍັງດອກແມ່ ເອົາໄວ້ກິນໂລດເດີ. ຮະ? ບໍ່ ຍັງຢູ່ ມີຜູ້ດຽວຫັ້ນແຫຼະ. ຍັງບໍ່ທັນໄດ້ຖືພາ ຍັງບໍ່ທັນໄດ້ເອົາ. ຖືພາຊິໄດ້ລູກ ໄດ້ລູກໄດ້ຫຼານ. ເປີດເປັນຄລິບ. ຍັງບໍ່ທັນໄດ້ ຍັງບໍ່ທັນໄດ້ເອົາ ເອົາຜູ້ດຽວເນາະ. ຫຼານຫາຍກໍງາມຊົມ. ແຕ່ຜູ້ຢູ່ ເພິ່ນກິນນົມເຈົ້າເອງບໍ່? ມີຢູ່ ອັນລາວບ່າວມີນົມຢູ່. ໄປເອົານົມຈັກເທື່ອ ເຈົ້າຢາກເຮັດວຽກ ເຈົ້າສົ່ງໄວ້ໃຫ້ນ້ອງເພິ່ນ. ໄປ ດຽວ ອັນ ມີ ເວລາໄປເຮັດວຽກກະເອົາໃຫ້ອັນນ້ອງເພິ່ນເອົາ ພີ່ນ້ອງເນາະ. ພໍດີວ່າຈັນມີນົມ. ນີ້ ນົມ ໂອເຄ. ອົບ ອ້າຍ ອ່ະເນາະ ອັນນີ້ຂະໜົມກັບນົມ ເອົາໃຫ້ບັກນ້ອຍນີ້ເດີ. ເອົາປັນກັນກິນເດີ ຂະໜົມເດີ. ໂດຍ. ເປັນການຄຽດ ພໍດີແລ້ວ ໃຫ້ນ້ອງເພິ່ນເຝົ້າຖ້າເດີ. ໂດຍ. ອັນຈຸກມັນຍັງຢູ່ລະວ່າ ອັນວ່າຈຸກນົມນະ. ເອົ້າ ຊິເຮັດໃຫ້ເພິ່ນກິນນີ້ໄດ້ຊັ້ນ. ໃຊ່ລະ ທອງຕະຫຼອດເລີຍ ໄປກາງເຂດ. ໄປ ໂອເຄ ໂອເຄ ໄປ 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 ເປັ່ງນ້ຳໃສ່ອີກເດີ. ແມ່ເພິ່ນວ່າໃຫ້ນ້ອງທິງ ນ້ອງງາມເປັ່ງນ້ຳໃສ່ອີກເນາະ ໃຫ້ມັນເຕັມທັງສອງອັນນັ້ນແຫຼະເນາະ. ດຽວເອົາຜັກໃສ່ ດຽວມື້ໜ້າຊິຊື້ປາມາໃຫ້ເດີ. ໂອເຄ ໄປ ໄປ ມື້ນີ້ເນາະ ສະບາຍດີເດີ. ໄປ ເອົາລູກໄປອັນນັ້ນຊະ ພີ່ນ້ອງເອີຍເນາະ. ເນາະ ໂອເຄ ພີ່ນ້ອງ ສຳລັບຄລິບນີ້ທາງບ່າວຈັນກໍມາຈ່າຍຄ່າສ້າງເພິ່ນມື້ນີ້ເນາະ ຖືວ່າສຳເລັດໄປແລ້ວໜຶ່ງຫຼັງເນາະ. ກະຂອບພະຄຸນ ຂອບມົກຂອບໃຈທາງແມ່ເດີເນາະ ແມ່ວັນສຸທິເພັດເດີ ພີ່ນ້ອງເອີຍເນາະ. ກະຂໍໃຫ້ເປັນທານທິບທານແກ້ວແລ້ວກັນເດີແມ່ເນາະ. ທານໄປແລ້ວກໍຢາກຂໍໃຫ້ມີຜູ້ເວົ້າຜູ້ວ່າເນາະ. ທານໄປແລ້ວກໍຂໍໃຫ້ໄດ້ບຸນໄດ້ກຸສົນເນາະ. ທານເຮົາເຮັດສິ່ງໃດແລະສະບາຍໃຈ ກະນັ້ນແຫຼະຄືເຮົາໄດ້ບຸນ ພີ່ນ້ອງເນາະ. ກະຂໍໃຫ້ຢ່າມີຜູ້ໃດມາຍາດມາຊິງ ມາຄຽດມາແຄ້ນແລ້ວກັນເນາະ ພີ່ນ້ອງເນາະ. ກະຂໍໃຫ້ອາຍຸໝັ້ນຂວັນຍືນເນາະ ໃຫ້ປາສະຈາກໂລກໄພໄຂ້ເຈັບເນາະ ຄວາມທຸກໃນກາຍ ຄວາມບໍ່ສະບາຍໃນໃຈ ຂໍໃຫ້ກ້ຽງໄປເນາະ ພີ່ນ້ອງເນາະ. ເອົາ ມື້ນີ້ທາງບ່າວຈັນຂໍໂຕຈົບຄລິບນີ້ພຽງສ່ຳນີ້ກ່ອນເນາະ ພົບກັນໃໝ່ອີກຄລິບໜ້າແລ້ວກັນເດີເນາະ. ຄລິບນີ້ສະບາຍດີ ພີ່ນ້ອງເອີຍເນາະ.